ສະບາຍດີ, ຂ້າພະເຈົ້າ ສຸກນະຄອນ ສີຄັນດອນ ເປັນຫົວໜ້າຄູຝຶກສະໂມສອນທະຫານແຂວງສະຫວັນນະເຂດ. ເຈົ້າ, ສຳລັບການກະກຽມຄວາມພ້ອມຂອງພວກເຮົາ ກະໄດ້ເອົານັກກິລາໃນທີມເຮົາຈາກລີກ 2 ເປັນຫຼັກ ແລະ ໄດ້ເສີມເອົານັກກິລາໃໝ່ມາຝຶກຊ້ອມຮ່ວມກັນ ເປັນເວລາ 2 ອາທິດກ່ອນການແຂ່ງຂັນ. ເຈົ້າ, ສຳລັບຄູ່ແຂ່ງທີມເຮົາກະຖືວ່າມາຈາກຕ່າງແຂວງ ກະເປັນແຊ້ມ ຮອງແຊ້ມເນາະ, ກະຖືວ່າສູສີກັນເນາະ ໄປໃນກຸ່ມ. ເຈົ້າ, ສຳລັບລາຍການນີ້ກະສະໂມສອນເຮົາສົ່ງເຂົ້າເປັນຄັ້ງທຳອິດເນາະ, ແຕ່ກະຖືວ່າເປັນປະສົບການໃໝ່ຂອງນັກກິລາເຮົາຫຼາຍໆຄົນເນາະ, ແຕ່ພວກເຮົາກະຈະພະຍາຍາມເຮັດຜົນງານອອກມາໃຫ້ດີທີ່ສຸດ. ເປົ້າໝາຍຂອງເຮົາກະຢາກພາທີມເຂົ້າຮອບເລິກໆໃຫ້ໄດ້ເນາະ. ເຈົ້າ, ກິລາເຮົາກະ ຈຸດເດັ່ນນີ້ກະມີວິໄນໃນການຝຶກຊ້ອມຕ່າງໆ, ແຕ່ກະພວກເຮົາໄດ້ເສີມນັກກິລາທີ່ມີປະສົບການມາຊ່ວຍ. ເຈົ້າ, ຄັ້ງນີ້. ເຈົ້າ, ສະບາຍດີເນາະ, ຂ້າພະເຈົ້າ ດາວປະສິດ ໝື່ນພູມີເນາະ, ນັກກິລາຈາກທະຫານແຂວງສະຫວັນນະເຂດເນາະ. ໃນການຝຶກຊ້ອມຂອງພວກເຮົາແມ່ນກຽມທີມມາໄດ້ 2 ອາທິດປາຍ ເກືອບ 3 ອາທິດເນາະ, ກໍຖືວ່າເປັນເວລາບໍ່ດົນ, ແຕ່ຄວາມກຽມພ້ອມຂອງເຮົາຄືວ່າ ຖືວ່າ 100% ເນາະ ໃນການແຂ່ງຂັນຄັ້ງນີ້, ບໍ່ວ່າຈະເປັນດ້ານພະລະກຳລັງ ແລະ ແທັກຕິກ ຍຸທທະວິທີຕ່າງໆນະ, ພວກເຮົາມີຄວາມພ້ອມ 100%. ໃນກຸ່ມຂອງພວກເຮົານະ ຕົກຢູ່ໃນກຸ່ມ A ເນາະ, ຖືວ່າແຕ່ລະທີມກໍເປັນທີ່ໜ້າຈະແຂງແກ່ນທຸກທີມເນາະ, ເພາະວ່າເປັນແຊ້ມ ແລ້ວກໍຮອງແຊ້ມຈາກແຂວງຕ່າງໆທີ່ເພິ່ນເຂົ້າມາຮ່ວມນີ້ ຄືພວກເຮົາຈະບໍ່ປະໝາດທີມໃດເລີຍເນາະ, ເຊື່ອໝັ້ນວ່າທຸກທີມມີຄວາມແຂງແກ່ງແຕກຕ່າງກັນ ແລະ ພວກເຮົາຈະເຮັດໃຫ້ເຕັມທີ່ທຸກໆແມັດ. ເຈົ້າ, ສຸດທ້າຍນີ້ເນາະ ຢາກຂໍຝາກເຖິງແຟນບານຊາວສະຫວັນນະເຂດເນາະ, ບໍ່ລວມສະເພາະຄືຊາວນະຄອນໄກສອນເນາະ, ໃຫ້ເຂົ້າມາຊົມມາເຊຍການແຂ່ງຂັນຄັ້ງນີ້ເນາະ ໃຫ້ຫຼາຍໆເນາະ. ຂໍຂອບໃຈ. ຝາກມາຊົມມາເຊຍເນາະ ສະໂມສອນທະຫານແຂວງຂອງພວກເຮົາເນາະ, ເອົາເບິ່ງມາເຊຍຫຼາຍເນາະ, ເຊິ່ງວ່າຫຼາຍທີມມາຈາກຕ່າງແຂວງເນາະ, ຄືຊິມ່ວນເນາະງານນີ້. ເຈົ້າ.